ເຮໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວອນອີກແລ້ວເນາະທຸກຄົນ. ມື້ນີ້ເນາະ ສາວອນກໍຢາກນຳສະເໜີເລື່ອງລາວທີ່ດີເນາະ ທີ່ເປັນເລື່ອງລາວທີ່ໜ້າພູມໃຈຂອງຄົນລາວ ທີ່ມີຄົນລາວ ຄົນທີ່ມີນ້ຳໃຈເນາະ ຢາກຊ່ວຍເຫຼືອຄົນໄທທີ່ເພິ່ນປະສົບໄພນ້ຳຖ້ວມຢູ່ທີ່ຫາດໃຫຍ່ ປະເທດໄທນັ້ນເອງທຸກຄົນ. ກໍມີສາວລາວເນາະ ຊື່ວ່າສາວໝວຍທຸກຄົນ ທີ່ເພິ່ນເປີດຮັບບໍລິຈາກຈາກພີ່ນ້ອງຊາວລາວຂອງເຮົາ ເພື່ອຊ່ວຍເຫຼືອທາງປະເທດໄທ ເພາະວ່າປະເທດໄທເນາະ ເພິ່ນກໍໄດ້ຊ່ວຍເຫຼືອທາງ ສປປ ລາວເຮົານີ້ຖືວ່າຫຼາຍແຮງເນາະທຸກຄົນ ນັບບໍ່ຖ້ວນ ນັບບໍ່ລ້ອນເນາະ. ເວລາທີ່ປະເທດເຮົາເຈີໄພພິບັດເນາະ ຫຼືວ່ານ້ຳຖ້ວມເຂື່ອນແຕກຈັ່ງຊີ້ ກໍມີແຕ່ຄົນໄທທີ່ເຂົ້າມາຊ່ວຍຄົນລາວນີ້ເປັນສ່ວນຫຼາຍເນາະທຸກຄົນເນາະ. ແລ້ວຄົນລາວເຮົາກໍຖືວ່າຢາກຊ່ວຍເນາະ ເທົ່າທີ່ຊ່ວຍໄດ້ເນາະທຸກຄົນ ຕາມກຳລັງຂອງປະຊາຊົນຊາວລາວເນາະ. ແຕ່ທີ່ແນ່ໆ ກຳລັງໃຈມີລົ້ນເຫຼືອ ມີລົ້ນຫຼາມທີ່ສົ່ງໃຫ້ປະເທດໄທ. ສາວອນເຊື່ອວ່າຄົນລາວຫຼາຍໆຄົນເນາະ ຮັກປະເທດໄທທຸກຄົນ ເຊັ່ນດຽວກັນກັບສາວອນເນາະ. ນະຕອນນີ້ເນາະ ເທົ່າທີ່ສາວອນຮູ້ເນາະ ເຫັນສາວໝວຍເນາະ ສາວລາວເນາະ ທີ່ເພິ່ນມາແຈ້ງຢູ່ໃນເຟສບຸກເນາະ ນີ້ເນາະທຸກຄົນ ເພິ່ນຈະໃຊ້ຊື່ເຟສບຸກວ່າ ໝວຍ ສະນັນຍາເນາະທຸກຄົນ. ເພິ່ນຂຽນວ່າ ຍອດບໍລິຈາກຕອນນີ້ 273 ລ້ານກີບ ມາຕໍ່ຍອດກັນເດີທຸກຄົນເນາະ. ມື້ອື່ນທີມງານເຮົາຈະອອກເດີນທາງໄປຫາດໃຫຍ່ ປະເທດໄທທຸກຄົນ. ໂອ້ໂຫ ອັນນີ້ຕ້ອງຂໍຊື່ນຊົມເດີເນາະ 273 ລ້ານນີ້ ຕີເປັນເງິນບາດເນາະ ເອົາມາຫານ 680 ເນາະທຸກຄົນ ຖືກຢູ່ 400,000 ບາດທຸກຄົນ. ວ້າວ ອັນນີ້ຕ້ອງຂໍຊື່ນຊົມນ້ຳໃຈຄົນລາວທີ່ມີໃຫ້ຄົນໄທພີ່ນ້ອງເຮົາເນາະທຸກຄົນ. ຕ້ອງຂໍຊື່ນຊົມຈາກໃຈຈິງອີ່ຫຼີ. ນີ້ເນາະ ໄທລາວພີ່ນ້ອງກັນ ບໍ່ຖິ້ມກັນ ຍາມເຈີວິກິດ ເຈີບັນຫາເນາະ. ໃຜທີ່ວ່າບໍ່ໄດ້ຊ່ວຍເຫຼືອກໍຊ່ວຍກັນໃຫ້ກຳລັງໃຈກໍດີ ຄືແບບ ເຫັນແລ້ວເຮົາດີໃຈນະທຸກຄົນເອີຍເນາະ ແບບບອກບໍ່ຖືກເລີຍ. ນີ້ເນາະທຸກຄົນ ເຮົາເຫັນແບບນີ້ເຮົາກໍມີຄວາມຮູ້ສຶກແບບດີໃຈນະ ທີ່ແບບເຫັນພີ່ນ້ອງຊາວລາວ ຊາວໄທ ແບບໃຫ້ກຳລັງໃຈກັນ ແລະ ແບບບໍ່ຖິ້ມກັນຫັ້ນນະທຸກຄົນເນາະ. ເຮົາເຫັນແບບນີ້ເຮົາກໍມີຄວາມຮູ້ສຶກຕື້ນຕັນໃຈ ດີໃຈ ເພາະວ່າປະເທດໄທເພິ່ນກໍຊ່ວຍເຮົາຫຼາຍແຮງເດີທຸກຄົນເນາະ. ແລ້ວຍາມເພິ່ນເຈີວິກິດເນາະ ເຮົາກໍຄວນຕອບແທນເພິ່ນ ຫຼືວ່າຊ່ວຍເຫຼືອກັນແບບນີ້ຫັ້ນນະເນາະທຸກຄົນ. ຫັ້ນແຫຼະເນາະທຸກຄົນ ດຽວສາວອນຈະຂໍອະນຸຍາດເນາະ ອ່ານຄອມເມັນໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນ ແລ້ວກໍຈະເອົາພາບບິນໂອນເງິນເນາະທຸກຄົນ ທີ່ປະຊາຊົນຊາວລາວເຮົາໄດ້ມີສ່ວນຮ່ວມໂອນຊ່ວຍເຫຼືອທາງປະເທດໄທນັ້ນເອງເນາະທຸກຄົນ. ນີ້ເນາະ ຄອມເມັນແລກເນາະ ນີ້ເນາະ ຊື່ລ້ຽງເນາະ ເຟສບຸກເນາະ ຖ້າສາວອນອ່ານຜິດກໍຕ້ອງຂໍອະໄພເດີ. ເພິ່ນຄອມເມັນຂຽນວ່າ ຄອບຄົວສີວິໄຊ ສົມທົບຕໍ່ຍອດຊ່ວຍພີ່ນ້ອງນ້ຳຖ້ວມພາກໃຕ້ຂອງໄທ. ແລະ ນີ້ກໍຄືເປັນສະລິບການໂອນເງິນທຸກຄົນ. ນີ້ເນາະ ເພິ່ນໂອນເງິນໄປໃຫ້ສາວໝວຍເພື່ອໄປຊ່ວຍເຫຼືອປະເທດໄທນັ້ນ ຄື 999,999 ກີບທຸກຄົນ ຫຼືວ່າ 1 ລ້ານກີບນັ້ນເອງ. ໂອ້ໂຫ ຊົມເຊີຍເນາະ ສຸດຍອດເລີຍ ນ້ຳໃຈຄົນລາວທຸກຄົນ. ຄອມເມັນຕໍ່ໄປເນາະ ພອນຈິດເນາະ ຢູ່ໃກ້ນີ້ຢາກໄປຊ່ວຍນຳເດ້ ສົ່ງກຳລັງໃຈໃຫ້ທີມງານເດີເອື້ອຍເນາະ. ແລ້ວກະຄອມເມັນຕໍ່ໄປ ຊື່ພິມເນາະ ເພິ່ນຄືແບບສົ່ງສະລິບການໂອນໃຫ້ 200,000 ກີບເນາະທຸກຄົນ. ແລ້ວກໍຕໍ່ໄປ ຊື່ເສົາເນາະ ຫຼືວ່າສາວເນາະ ໂອນ 300,000 ກີບທຸກຄົນ. ໂອ້ໂຫ ມີຫຼາຍຄົນທີ່ໂອນເລີຍ. ຕໍ່ໄປກໍຊື່ຍ່າງເນາະ ໂອນ 300,000 ກີບ. ທິດາ ໂອນ 100,000 ກີບ. ສຸດາ ໂອນ 200,000 ກີບ. ບຸນ ໂອນ 500,000 ກີບ ມິສເຕີບຸນເນາະ. ຕໍ່ມາກໍຊື່ແຮັບປີ້ເນາະ ເຮັດດີປະສົງດີ ຂໍໃຫ້ເຈົ້າໂຊກດີຕະຫຼອດໄປ. ນີ້ເນາະ ເພິ່ນຄອມເມັນ ໄທເລີບລາວ ນີ້ເນາະ. ແລະ ຕໍ່ມາກໍເຟສບຸກຊື່ຕຸນເນາະ ໂອນ 100,000 ກີບທຸກຄົນ. ຕຸນ ມິນາເນາະ ນີ້ເນາະ. ຕໍ່ໄປຊື່ຈິພັນ ໂອນ 300,000 ກີບ. ສິຕິພອນ ໂອນ 100,000 ກີບ. ວຽງ ໂອນ 100,000 ກີບ. ຕໍ່ມາເນາະ ຢາດຫວາ ຫຼືວ່າຫຍັງ ອ່ານຖືກຢູ່ບໍ່ 200,000 ກີບເນາະ. ແລ້ວມີຄອມເມັນເນາະ ເຈນາ ສາວຂີ້ດື້ເນາະ ເອື້ອຍອ່ານແຊັດນ້ອງແດ່ ຢາກຊ່ວຍບໍລິຈາກ ນີ້ເນາະ. ເພິ່ນໜ້າຈະໂອນໃຫ້ກັນທາງຫຼັງໄມກໍມີເນາະ. ອັນນີ້ກໍຄືອາເລັກຫວາ 200,000 ກີບ ນີ້ເນາະ. ຕໍ່ມາກະຈີນເນາະ ໂອນ 200,000 ກີບ ນີ້. ຕໍ່ມາກະຜິວພອນເນາະ ໂອນເທົ່າໃດບຸ ພໍດີບັງຈຳນວນເງິນ ບໍ່ຮູ້ວ່າໂອນເທົ່າໃດ ແຕ່ວ່າເພິ່ນໂອນຊ່ວຍເຫຼືອເນາະ. ຕໍ່ມາກໍມີຄອມເມັນເນາະ ພິມເນາະ ຂໍເລກບັນຊີແດ່ ເລື່ອນຫາບໍ່ເຈີ ນີ້ເນາະ. ຕໍ່ມາກໍນີ້ ຄົນຄອມເມັນກໍຄື ຂໍເລກບັນຊີແດ່ ຂໍ QR ແດ່ ຊິໂອນໃຫ້ ນີ້ເນາະ. ບາງຄົນເພິ່ນກໍມາຄອມເມັນວ່າ ນ້ອງເກັ່ງຫຼາຍເດີ ດີລະ ອອກມາມື້ອື່ນເລີຍນະ ເພິ່ນບອກແບບນີ້ເນາະ. ຂໍໃຫ້ບຸນຄ້ຳນຳສູ່ເດີ ທີ່ມີຈິດໃຈອັນງົດງາມ ຂໍສົ່ງກຳລັງໃຈໃຫ້ທຸກຄົນປອດໄພ ມີຄວາມສຸກ ສົມທົບທຶນຊ່ວຍກັນ ນີ້ເນາະ 50,000 ກີບ ນີ້. ແລ້ວເພິ່ນກໍມາຄອມເມັນເນາະ ຄອນເນາະ ເອື້ອຍຕິດຕໍ່ທາງໃດ ຢາກຮ່ວມນຳ ນີ້ເນາະ. ຕໍ່ມາກໍນາງນ້ອຍນີ້ເນາະ ຂໍເປັນສ່ວນໜຶ່ງໃນການຊ່ວຍເຫຼືອພີ່ນ້ອງຊາວໄທ 100,000 ກີບ ນີ້. ໂອ້ໂຫ ທຸກຄົນ ນ້ຳໃຈຄົນລາວ ສຸດຍອດເລີຍ. ຕໍ່ມາເນາະ ເພິ່ນກະຖາມເນາະ ດາລີນີ້ເນາະ ຍັງເປີດຮັບຢູ່ບໍ່ເຈົ້າເນາະ ນີ້. ຕໍ່ມາເນາະ ລອນເນາະ ເດີນທາງປອດໄພ ແລ້ວເພິ່ນກະຊ່ວຍ 200,000 ກີບນີ້ເນາະ. ໂອ້ ນີ້ເນາະ. ຕໍ່ມາທຸກຄົນ ມີຫຼາຍແຮງເນາະ ນີ້ ຊ່ວຍແບ່ງເບົາຕາມກຳລັງເນາະ ເພິ່ນກະໂອນ 188,888 ກີບທຸກຄົນ. ຕໍ່ມາ ບອບບີ້ 1 ລ້ານກີບທຸກຄົນ. ໂອ້ໂຫ ສຸດຍອດ ນີ້ເນາະ. ວ້າວ ນ້ຳໃຈຂອງຄົນລາວທີ່ມີຕໍ່ຄົນໄທທຸກຄົນເອີຍ. ສາວອນຕ້ອງຂໍກາບຂອບພະຄຸນທຸກໆທ່ານທີ່ມີສ່ວນຮ່ວມໃນການຊ່ວຍເຫຼືອປະເທດໄທທີ່ນ້ຳຖ້ວມໃນຄັ້ງນີ້ເນາະທຸກຄົນ. ສາວອນເຫັນແລ້ວກໍຊຶ້ງນ້ຳໃຈອີ່ຫຼີເນາະ. ຄົນລາວກໍບໍ່ຖິ້ມຄົນໄທຄືກັນເນາະ ເພາະວ່າຄົນລາວຫຼາຍໆຄົນກໍຮັກປະເທດໄທ ລວມເຖິງທາງສາວອນນຳເດີທຸກຄົນເນາະ. ຂໍສົ່ງກຳລັງແຮງໃຈໄປໃຫ້ພີ່ນ້ອງຊາວໄທ ໃຫ້ສູ້ໆ ໃຫ້ຜ່ານວິກິດນີ້ໄປໄດ້ດ້ວຍດີ. ຂໍເປັນກຳລັງໃຈໃຫ້. ຂອບພະຄຸນ ຂອບໃຈທຸກໆທ່ານທີ່ມີສ່ວນຮ່ວມໃນການຊ່ວຍເຫຼືອໃນຄັ້ງນີ້ ເຖິງ 273 ລ້ານທຸກຄົນ. ໂອ້ໂຫ ບໍ່ແມ່ນເງິນນ້ອຍໆເດີທຸກຄົນ. ຖືກເງິນບາດເປັນ 400,000 ບາດທຸກຄົນເນາະ. ເຮົາກໍຊ່ວຍຕາມກຳລັງແຮງທີ່ເຮົາຊ່ວຍໄດ້ເນາະ. ຊ່ວຍໜ້ອຍຊ່ວຍຫຼາຍບໍ່ວ່າກັນ ຂໍແຄ່ຊ່ວຍຈາກໃຈ ແລະກໍສົ່ງກຳລັງໃຈໃຫ້ປະເທດໄທ ແຄ່ນີ້ກໍຖືວ່າດີຫຼາຍແລ້ວທຸກຄົນເນາະ. ສຳລັບຄລິບນີ້ເນາະ ສາວອນກໍຈະຂໍອະນຸຍາດເນາະ ຈົບຄລິບແຕ່ພຽງເທົ່ານີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ສາວອນແດ່ເດີ. ສຳລັບໃຜທີ່ວ່າໃຈດີມີນ້ຳໃຈເນາະ ຢາກຊັບພອດສາວອນ ຢາກໃຫ້ກຳລັງໃຈສາວອນ ກໍຢ່າກົດຂ້າມໂຄສະນາ. ເຈີກັນຄລິບຕໍ່ໄປເນາະທຸກຄົນ. ບາຍບາຍ.